ແລ້ວພີ່ຍັງຈົນຊາຍຄົນໃດ ຖາມກ່ອນເດີຫົວໃຈ ເທີທົນໄດ້ກັບອ້າຍບໍ່ ແລ້ວມີພຽງໃຈໃຫ້ພີ່ຕໍ່ ແຕ່ຄວາມຈົນບໍ່ຢູ່ໄກ ເທີທົນໄດ້ບໍ່ນາ ລະຫົນທາງຫັກ ອຸປະສັກຍັງຢູ່ ຄືຄວາມທຸກນອກອົກໃຈ ຖ້າພີ່ໄຫວບໍ່ນໍຄຳເອີ ຜູ້ກຳກາພະລານ້ອຍ ລະຄັນເທີຄອຍເທີຖ້າ ມີພົບໜ້າອ້າຍບໍ່ ຊິສູ້ເພື່ອຝັນຂ້ອຍແລະເຈົ້າ ພຽງເທີເວົ້າວ່າຊິລໍ ຂໍຟັງຄຳ ໂອ້ຍ ໂອ້ຍ ເດີແຟນ. ເອົາລຸກມາເດີສ່ຽວເດີ ບ່າວຕາ ລຸກມາເດີ ບ່າວຕາເດີ ເຈົ້າພາບເດີ. ຂໍຖາມເຈົ້າ ເອີຍ ຢາກຖາມໃຈວ່າອ້າຍຈົນ ເຈົ້າທົນໄດ້ບໍ່ ຄືຄວາມຮັກທີ່ຕ້ອງລໍ ຜູ້ຟັງເອີຍ ຄັນແມ່ນໂຈະຈະໄວ້ແມ່ເປັນສີໄວ້ສະອອນ ຕອນໃດຈຶ່ງຄ່ອຍຈອນ ຮ້ອນເລື່ອງເຂົ້າໃສ່ກັນສະແຫຼງ. ອັນນີ້ເນາະ ເພິ່ນວ່າຟັງລຳນີ້ ຟັງດີຈົ່ງສະຫຼາດ ພີ່ນ້ອງເອີຍ ຟັງບົດບາດຂອງໝໍລຳຄະນະນີ້ ຊິຟັງແລ້ວອີ່ບໍ່ເປັນ ລະບໍ່ແມ່ນຟັງເດັ່ນໆ ກັບເມືອເຮືອນຊິບໍ່ຈື່ ບາດຖ້າເມືອຮອດບ້ານ ນິທານນັ້ນຊິບໍ່ຈຳ. ບາດທີ່ມາກໍຍ້ອນກຳຝ່າຍທາງເມືອງຫຼວງ ພີ່ນ້ອງເອີຍ ມີຄອບຄົວພໍ່ເສດຖີຄຳມູນ ຜູ້ຮັ່ງມີເງິນລ້ານ ລະຕອນນີ້ເນາະ ພໍ່ຄຳມູນເພິ່ນນັກຕາຍໃກ້ຂ້າງ ວ່າບຸດຕີເປັນນ້ອຍອ່ອນ ພີ່ນ້ອງເອີຍ ບາດນີ້ໃຫຍ່ເປັນສາວງາມພໍປານເທບພະໄທ ພະອິນແຕ້ມແມ່ນແຕ່ງລົງຊະແລ້ວ. ດີນະນ້ອງນາມມາກ່ອນ ຂະໜາດນ້ອງມີນາມວ່າສາວສົມຫວັງ ພີ່ນ້ອງເອີຍ ໃຫ້ດີ ໃຫ້ທ່ານຟັງກ່ອນ ມາເດັດເລື່ອງນິທານໃນຄືນນີ້ ແລ້ວມັນຊິເປັນຈັ່ງໃດແທ້ ລໍຟັງໄປພວກພໍ່ແມ່ ອົດສັງຟັງໃຫ້ສອດແຈ້ງ ຊິເຫັນແທ້ຜູ້ຊົ່ວດີ. ບັດນີ້ພີ່ນ້ອງມາມ່ວນກັບສາວສົມຫວັງ ສົມຫວັງຮັບບົດບາດການສະແດງໂດຍ ນາງເອກສາວສຽງສະເໜ່ຫາ ໂສນິຍາ ຈຳປາໄມ ຮັບໜ້າທີ່ມ່ວນໆ ພີ່ນ້ອງໃນທ້ອງເລື່ອງ ອຳນາດຮັກວິນຍານແຄ້ນ ມອບໃຫ້ມ່ວນກັນໄດ້ພີ່ນ້ອງ. ລະຄົງເປັນບຸນຊາດກ່ອນເຄີຍເຮັດໄວ້. ຈັ່ງມາໄດ້ແມ່ນມາຮ່ວມກັນ ຈັ່ງມາໄດ້ແມ່ນມາຮ່ວມກັນ ໂອ້ຍເດ້ນ້ອງເອີຍ ໂອ້ຍນ້ອງ ໂອ້ຍນ້ອງ. ລານາ. ອັນດຽວນີ້ລະພໍ່ແມ່ເອີຍ ລະສຽງແຈ້ວໆມາຕາມຄືນໃສ່ ດີທັງສີເຈົ້າແມ່ ເປີດສະວິດມາຢຽບເດັກເອົາມືເຂົ້າແມ່ນໃສ່. ລະກາບດ້ວຍຄວາມເອື້ອເຟື້ອອາຈານໃຫຍ່ຜູ້ນຳໂອ ສາວນາງເອົາມາລຳຕໍ່ນິທານເນາະຕາ ລະຟັງສຽງຫົວອອກລົມ ລົມພັດມາ ກະເລີຍຟ້າວ ກະເລີຍຟ້າວ. ໂອ້ຍເດ້ນ້ອງ ດອກຈັນບານຄຳບານນະພາ ລົມວ່າອວຍຄື ຂອບໃຈຫຼາຍໆເດີ. ລະໃບໄພພັດດິນ ໃບໄພພັດດິນ ພະພາຍພັດພັດລົມຫັນ ເຂົ້າຂຶ້ນມາໄດ້ 5 ວັນ ມານັດກັນເມືອປະຊຸມແລ້ວ ລະຫາແນວກັນແນວເສຍ ສະຫຼອງງານໃຫ້ຍາພໍ່ ໃຫ້ຍາພໍ່. ໄວ້ເດ້ນ້ອງ ພາກັນໄປຕິດຕໍ່ ເອົາໝໍລຳຄະນະນີ້ພໍດີໄດ້ດັ່ງປະສົງ ລະລູກຫຼານລຳໄດ້ຕໍ່ເລື່ອງນິທານພາກພໍຕິສາ ສາທຸເດີ. ລຳຢູ່ເຮືອນຫຼືໃນວັດ ບາບກຳຢ່ານຳຕອງ ລະຂໍສະຫຼອງໃນງານເຈົ້າ ເອົາຕາເວັນຈົນສີປອງ. ຂອບໃຈຫຼາຍໆເດີ. ໂອ້ຍ ກະຢ່າດຶງຂ້ອຍແຮງໄດ໋ ຂ້ອຍຊິຕົກ. ໂດຍ ບໍ່ເປັນຫຍັງ ໂດຍ ບໍ່ເປັນຫຍັງ ບໍ່ຖືສາດອກ ບໍ່ແມ່ນຫຍັງດອກ ຂ້ອຍຢ້ານຂ້ອຍຕົກ ຕົກລົງນີ້ຊິວ່າຈັ່ງໃດດອກ ຂ້ອຍນີ້. ໂອ້ຍ ຈະຊິຮັບຂ້ອຍ ໂອ້ ຂ້ອຍຢ້ານຕາແປນຳກັນແລ້ວຕິ. ໂອ້ຍ ຈະແມ່ນເວົ້າຄັກ ຈັກຮອດໃສເລີຍ. ລະຂໍສະຫຼອງໃນງານເຈົ້າ ເອົາຕາເປັນຈົນສີປອງ. ໂອ້ຍເດ້ນ້ອງ ຕາເວັນຂຶ້ນມົງເມືອ ກົງຈຶ່ງລົງຫານແມ່ນສັງແປງ ລະຊີວິດຂອງໝໍລຳ ນີ້ຈັ່ງແມ່ນນໍ ຍາກແຄ້ນຢ້ານແຟນນາຍແນງຊັງ ຢ້ານຄົນຟັງນິນກຸຍ ຈັ່ງນົກກາກະທາແຮງ ລະການສະແດງໃນຄືນນີ້ ຢ້ານແຟນໜີດອກປາປອຍ. ໂອ້ຍເດ້ນ້ອງ ຢ້ານສັດທາຊິລາປ່ອຍໄປນອນຈ່ອຍແຕ່ຄືນຄືນ ລະໃຫ້ໝໍລຳຄັນຍືດເກີ ການສະແດງບໍ່ເຂົ້າທ່າ. ລະມາດຽວຕອງຄັນເຂົ້າຕົ້ມ ບໍ່ສົມເວົ້າ ເພິ່ນວ່າ. ສະແດງ ພໍ່ຮັກແພງສະເໝີຕາ ແມ່ໄດ້ຕາຍຄັນເສຍສະ ເລື່ອງເງິນຄຳນີ້ຄັນພໍໃຊ້ ອາໄສມູນຂອງພໍ່ແມ່ພີ່ນ້ອງ ແຕ່ວ່າມື້ນີ້ນາ ຜູ້ຂ້ານັ້ນປ່ວຍໃນໃຈບໍ່ມີເວັ້ນ ຍ້ອນບໍ່ມີຜູ້ຊິສອນນຳເຂົາ ອີ່ແມ່ເອີຍ ຂ້ອຍກະໄດ້ ຄັນເວົ້າເລື່ອງຜູ້ບ່າວຜູ້ແພ້ວສົມຫວັງ ຜູ້ນີ້ບໍ່ທັນເຄີຍພໍ້ນຳເຂົາ ຄັນຊິເວົ້າແລ້ວກໍບໍ່ທັນເຄີຍຄຸຍວ່າຊັ້ນສາ ບໍ່ເຄີຍມີຊູ້ມີແຟນ ແຕ່ລະມື້ແຕ່ລະວັນຢູ່ໃນບໍລິສັດມັນຫຍຸ້ງມັນຍາກ ຈົນບໍ່ມີເວລາຊິຫາຜົວນຳເຂົາວ່າຊັ້ນສາ ຄັນຊິເວົ້າຫຼອກໆກະໄດ້ ມັນຍາກໄດ໋ແມ່ ບໍ່ແມ່ນວ່າເປັນຜູ້ຮັ່ງຕາມີແລ້ວຊິສະບາຍ ແຮງເປັນຜູ້ຮັ່ງຕາມີກະແຮງລຳບາກກະຍັງວ່າ ຫຍັງກະຊ່າງ ມື້ນີ້ມີເລື່ອງຊິໄປປຶກສາກັບອີ່ພໍ່ ດຽວນີ້ຄົນການຄົນງານໃນບໍລິສັດນັ້ນຂາດແນວນັ້ນແລ້ວຕ້ອງການ ດຽວນີ້ກະຍັງວ່າຊິໄປປຶກສາກັບອີ່ພໍ່ ຊິໃຫ້ອີ່ພໍ່ນີ້ຫາຕິດປ້າຍປະກາດຫາເອົາຄົນການຄົນງານມາເຮັດການເຮັດງານກ່ອນ ຄັນຊັ້ນບໍ່ໄຫວແທ້ໆແລ້ວ ແຕ່ວ່າໄອ້ຫອຍກະຈັກໄປໃສ ຈັກມາຕື່ນແລ້ວຫຼືບໍ່ ໄອ້ຫອຍກະໄດ້ ຫຸຍ ເວົ້າເລື່ອງໄອ້ຫອຍນີ້ກະພໍປານນັ້ນລະ ອີ່ຫຍັງກະຊ່າງ ມື້ນີ້ຊິໄປຊວນລາວນັ້ນລະ ໄປຫາອີ່ພໍ່ມັນແລ້ວ ມັນທົ່ວໄປ. ໂຕໃຫຍ່ສ່ຳຊ້າງ ດຽວໄປເຫັນ. ເອົາ ບາດນີ້ລຸກມາໂຍມາຢອດນຳກັນເດີ ດ້ານໜ້າເວທີ ກໍຊິໄດ້ທີ່ແລ້ວລະ. ລະເລື່ອງຕົວສາວ ບໍ່ມີໃຜເກີນອາຍ ວາງລວດລາຍລີລາ ນີ້ນ້ອງສາວສົມຫວັງ ເພິ່ນຫວັງໄປຫາເຈົ້າທາງບິດາແກ້ວອີ່ພໍ່ສະເໜ່. ນີ້ແຫຼະນ້ອງ ເຫຼືອແຕ່ທາງຝ່າຍອ້າຍຜູ້ລອງເຈົ້າເປັນຢູ່ເຮືອນ. ບັດນີ້ພີ່ນ້ອງມາມ່ວນກັບອ້າຍສາວສົມຫວັງ ນຳສະແດງໂດຍ ຫອຍເຊີຣີ ຮັບໜ້າທີ່ມ່ວນໆ ພີ່ນ້ອງໃນທ້ອງເລື່ອງ ອຳນາດຮັກວິນຍານແຄ້ນ ມ່ວນກັນໄດ້ພີ່ນ້ອງ. ອຳນາດຮັກວິນຍານແຄ້ນ ແຕ່ມັນມີຕາຍເນາະ ມີອາຍເນາະ. ເປັນແລ້ວຜູ້ໃດ ເປັນແລ້ວຜູ້ໃດ ເປັນຄູ່ໝາຍ ຂີ່ມໍເຕີໄຊ ຄັນເຂົ້າທຸກເຊົ້າທຸກແລງ ມີກັບກັນຄົນໂຕໃນຕະຫຼາດແສງ ອາດຈະມາແລງ ເປັນຄູ່ກັບເຂົາ ອາດຈະມາແລງ ເປັນຄູ່ກັບເຂົາ. ຊັ້ນນະ ຄັນໄປເອກໃຫຍ່ອອກມາ ບໍ່ຢາກເວົ້າແລ້ວ ຄັນໄປເອກອອກມາເດີແກເອີຍ ເສບກະເສບ ກູຈະໃສ່ຫາ ໂອ້ຍ ກະມ່ວນເດີ ໄວ້ໄດ້ໃຜມັກ ໂອ້ຍ ເອົາ ຢຸດແດ່ ຢຸດແດ່ ໂອ້ຍ ໃຫ້ກູເບິ່ງພີ່ເບິ່ງນ້ອງສັກກ່ອນຈັກໜ່ອຍ. ແອວກູແຮງດີປອກເລີຍ ແມ່ ມາອີກແລ້ວ 5,000 ກີບ ກັບເມືອບ້ານໃຫ້ຈະຖືກເລກອັນ 1,200 ລ້ານພຸ້ນເດີ. ໂອ້ຍ ພ້ອມທັງແຖມຊາວໂອອິຊິໃຫ້ອີກ. ໂອ້ຍ ເດີ ກິນບໍ່ໄດ້ເດ້ ຂຶ້ນໜ້າເວທີບໍ່ໄດ້ ໃຫ້ມືກອງສະໄຄຕົວະ ຂ້ານ້ອຍກິນບໍ່ໄດ້. ກູຕາຍ. ໂອ້ຍ ມືກອງມັນວ່າເຈັບ ແສບເລີຍນະ. ບໍ່ແຕ່ ໄປມືກອງກິນບໍ່. ໂອ້ຍ ມາກັນຫຼາຍແທ້ແມ່ໃຫຍ່ບາດນີ້ ຂ້ານ້ອຍເບິ່ງກ່ອນນະ ທີ່ທາງເບິ່ງທາງນັ້ນກະຫຼາຍ ທາງນີ້ກະຫຼາຍ ທາງນີ້ຫັ້ນລະຢູ່ 30 ທາງນີ້ລະຢູ່ 30 ລະຢູ່ 40 ທາງນັ້ນລະຢູ່ 80 ມາຍັງທາງໜ້ານີ້ຄືຊິໄດ້ຢູ່ 60 ລວມກັນເບິດພີ່ນ້ອງເອີຍ. ໂອ້ຍ ເປັນອອກໄປ 10 ຄ່ຳໝົດ ໂອ້ຍ 11 ຄ່ຳໝົດ ຢ່າເຖາະເນາະ ແມ່ໂອ້ຍ ຢຸດກ່ອນ. ເອົາ ບໍ່ເວົ້າຫຼາຍດອກບາດນີ້ ພະເອກໃຫຍ່ອອກມາ ເພິ່ນຢາກຟັງລຳ ໃຫ້ພີ່ນ້ອງຟັງລຳກ່ອນຈັກໜ່ອຍ ເປົ່າຂຶ້ນນະໝໍຄວາຍ ເອີຍ ພະເອກໃຫຍ່ວ່າຊັ້ນ. ໂອ້ຍ ປາດ ຫຼົງສຽງຈັກ ໂອ້ຍ ມັນລຳມ່ວນແຮງລົງ ຫົວທີ່ຈໍ ຂ້ອຍແລ້ວມັນອັນໂຫດໄປອະ. ເປັນຫຍັງອີກ? ໂອ້ ເອົາອີກຈອກໜຶ່ງ. ໂດຍ ຂອບໃຈແມ່ເດີ. ໂອ້ຍ ຜູ້ສາວສ່ຳໃດ ເອົາຈອກໜຶ່ງກະຈອກໜຶ່ງ ຂໍອະນຸຍາດເດີ ຄົນໜາເອີຍ ເພິ່ນວ່າກິນ ໂດຍ ກິນເບຍໜ້າເວທີບໍ່ໄດ້ລະຫາ ຄັນກິນຫຼັງເວທີໃຄແນ່ ຂ້ອຍຊິກິນກາງ ຂ້ອຍກິນກາງໃສ່ ໂອ້ຍ ວ່າຄືເດ້ ກ່ຽງຢູ່ເດ້ ຈອກລະ ໂອ້ຍ ສາມຈອກມາ ມາສອງເທື່ອນີ້ເມົາແລ້ວວັນນີ້ ໂອ້ຍ ສະບາຍແສບ ໄດ້ກິນເບຍບໍ່ໄດ້ຊື້ ໂອ້ຍ ວ່າ ຂອບໃຈເດີ ມາທີ່ໜ້າຕ່າງເກົ່າແລ້ວເຈົ້າ ຈັກໜ່ອຍຈັກເອົາເດີ ຮັບປະທານຟັງລຳກ່ອນບາດນີ້ ເອົາລຳ ໂອ້ຍ ໂອ້ຍ ໃສ່ເສື້ອຂາວ. ຢ່າວ່າກຽດເດີ ຄັນວ່າໃສ່ເສື້ອຂາວ ຂ້ອຍເອີ້ນແມ່ໃຫຍ່ເດີ. ສະບາຍດີຜູ້ສາວ ຜູ້ລາວໃສ່ເສື້ອຫອຍ. ອາຈານກີນະ ຂ້ອຍເຫັນຢູ່ນະ ໃສ່ເສື້ອໜ້ອຍມາລາວ. ສະບາຍດີເດັກນ້ອຍ ຜູ້ໃສ່ຊຸດນຸ່ງໃນຕົວ ຢ່າຟ້າວພາກັນຫົວ ຍິ່ງຄົນຢາກອາຍແທ້. ເອີຍ ຈັກໄປເກັບຈັກເລື່ອງສັດໄປ. ຄັນໄດ້ຟັງລຳແລ້ວ ຫິວນອນຢ່າຟ້າວຈົ່ມ ທັງແມ່ຄ້າຂາຍຂະໜົມ ນັ່ງຢູ່ແຈຂອບຂ້າງ ມາຟັງອ້າຍຢ່ານາຍແຮງ. ໂອ້ຍ ໂອ້ຍ ລົງສຽງຄັກເວີຍ. ລະພີ່ຊິບອກໃຫ້ແຈ້ງ ເວົ້າເລື່ອງການເປັນໄປ ຢ່າຊິມົວຫຼົງໄຫຼ ວ່າບັກຫອຍຄັນມາແລ້ວ. ປ້າ ສຽງດີປານໝາ. ສະບາຍດີເດີພີ່ນ້ອງເບິດທຸກຜູ້ທຸກຄົນ. ຊື່ສຽງຮຽງນາມຜູ້ຂ້າເອງກໍບໍ່ອື່ນໄກດອກ ຜູ້ໃດກໍຊິຮູ້ຈັກເບິດທຸກຜູ້ທຸກຄົນຢູ່ດອກເນາະ ຊິເຄີຍເຫັນຢູ່ເນາະ ເຄີຍເຫັນເລື້ອຍໆຢູ່ດອກ ຂີ່ລົດຜ່ານໄປຜ່ານມາແຖວນີ້. ຊື່ຈັ່ງໃດພຸ້ນນີ້ວະ? ເອີຍ ນີ້ໃຫ້ນຳແລ້ວວ່າບັກຫອຍວ່າຊັ້ນ ຫອຍກໍບໍ່ຫອຍຊື່ໆ ກໍຫອຍເຊີຣີພ້ອມ ແນວຮອດແກ້ມ. ຢູ່ກັບນ້ອງສາວພີ່ນ້ອງເອີຍ ອີ່ພໍ່ກໍ ໂອ້ຍ ເວົ້າແຕ່ເລື່ອງອີ່ພໍ່ກໍໄດ້ ອີ່ແມ່ລາວກໍລົ້ມເສຍຫາຍຕາຍເສຍຈາກ ອີ່ພໍ່ລາວກໍໜີໄປຫາການຫາງານຢູ່ຕ່າງປະເທດ. ໂດຍ ຜູ້ສາວບໍ? ໂອ້ຍ ຜູ້ສາວກັບຜູ້ນີ້ນະ ເປັນຄູ່ກັບຂ້ອຍ ຂ້ອຍກັບຜູ້ບ່າວ. ໂອ້ຍ ຂໍອະນຸຍາດເດີ ຂໍເຂົ້າເລື່ອງໄປຮຽນ. ອີ່ພໍ່ລາວກໍໄປທຳ ໄປຫາການຫາງານນະ ໄປຕິດຕໍ່ອັນເລື່ອງການເລື່ອງງານ ເລື່ອງບໍລິສັດຊິສົ່ງອອກ ຊິສົ່ງມັນອອກໄປຕ່າງປະເທດ ຈັກຊິສົ່ງແນວໃດ ເພາະວ່າລາວຕ້ອງໄປຫາສາກ່ອນ ລາວວ່າລາວໄປຕິດຕໍ່ກ່ອນ. ແຕ່ວ່າຂ້ານ້ອຍບໍ່ໄດ້ບອກອີ່ຫຼ້າເດ້ ອີ່ນາງເດ້ ນ້ອງສາວຜູ້ຂ້າ ອີ່ສົມຫວັງນີ້ກໍໄດ້. ອີ່ພໍ່ລາວໄປລາວກໍຟ້າວວ່າຊັ້ນ ຟ້າວຂຶ້ນຍົນດອກ ບືບໄປໂລດ ຂ້ານ້ອຍແນມນຳກໍບໍ່ທັນ. ຈັ່ງໃດກໍຢ່າ ອັນນີ້ຂ້ານ້ອຍກໍຊິຟ້າວໄປຫາ ໄປປຶກສາກັບອີ່ນາງສາກ່ອນວ່າຊິເຮັດຈັ່ງໃດ ເລື່ອງຄົນການຄົນງານເດ ກໍຂາດໜັກຂາດໜາເດນີ້. ອ້າຍຫອຍ. ເອີ. ໂອ້ຍ ແໝ່ ຈັກຢູ່ສູນໃດຫຼໍ? ອ້າວ ກູກໍຢູ່ສູນນີ້ນີ້ລະ ກູຊິຢູ່ໃສ? ແມ່ນນຳຫາຍາກຫາຊາເນາະ ໂຕນໆ ອີ່ພໍ່ຢູ່ໃສຄືບໍ່ເຫັນສົມອີ່ພໍ່? ອ້າວ ອີ່ພໍ່ບໍ່ໄດ້ບອກມຶງຕິ ກູບອກໄປພໍແຮງແລ້ວ. ບອກພະບອກພະອີ່ຫຍັງ ພໍ່ລາວໄປໃສ? ອີ່ພໍ່ລາວຟ້າວລາວແຮງຕິຊັ້ນ ອີ່ພໍ່ລາວຫັ້ນໄປເມືອງນອກແລ້ວ ດຽວນີ້ໄປຕ່າງປະເທດແລ້ວ ໄປເກົາຫຼີພຸ້ນ. ໂອ້ຍ ຫາເວົ້າອີ່ພໍ່ ປະເທດເກົາຫຼີ ປະເທດເກົາຫຼີ. ເອີ ຂ້ອຍເຂົ້າໃຈແລ້ວລະ ຄັນວ່າເລື່ອງອີ່ພໍ່ໄປນັ້ນ ເພາະວ່າລາວກໍເຄີຍເວົ້າໄວ້ລະ ແຕ່ວ່າຂ້ອຍກໍບໍ່ຄິດວ່າລາວຊິໄປໄວໄປວາປານນີ້. ກະຈັກແລ້ວເນາະ. ຄັນຊັ້ນ ຄັນວ່າອີ່ພໍ່ບໍ່ຢູ່ແນວນີ້ ຂ້ອຍກໍຊິແຕ່ງຊິບອກເຈົ້າຊະ. ແຕ່ງຈັ່ງໃດບາດນີ້? ດຽວນີ້ຄົນການຄົນງານໃນບໍລິສັດເຮົານີ້ມັນຂາດ ເຈົ້າກໍເຫັນຕະວ່າ. ກະແມ່ນລະເນາະ ຄົນການຄົນງານເຮົານີ້ກະຂາດຫຼາຍເດ້. ກະຍ້ອນວ່າມັນຂາດນີ້ລະ ດຽວນີ້ຫັ້ນ. ຈັ່ງຊັ້ນຂ້ອຍຢາກໃຫ້ເຈົ້ານີ້ໄປຫາຕິດປ້າຍປະກາດ ໄປໝ່ອງໃດກໍໄດ້ ໝ່ອງສີ່ຢອກສີ່ແຍກ ປ້າຍດອກປ້າຍແດງ ໝ່ອງຄົນທ່ຽວດູພຸ້ນ ທາງໃດກໍຊ່າງ ເຂດຊຸມສອກຊຸມຊົນ. ອໍ ສະແດງວ່າຊິໃຫ້ກູນີ້ໄປຫາຕິດປ້າຍປະກາດຫາເອົາຄົນການຄົນງານ. ເອີ ເອົານາຍບັນຊີ ແມ່ນ ມາຊ່ອຍມຶງວ່າຊັ້ນເຖາະ. ເອີ ມາຊ່ອຍຂ້ອຍນີ້ລະ ດຽວນີ້ມັນຫຍຸ້ງມັນຍາກ. ມາບາດນີ້ລົງລົດມາ ພາຍເອົາເປ້ເດີນຊົມຊື່ກັບອ້າຍພີ່ ຂ້ອຍກໍລືມເວົ້າກັບເຈົ້າແລ້ວ. ແຕ່ວ່າກູໄປຕິດໄດ້ສະບັບໜຶ່ງຢູ່ທີ່ແຍກອັນສຸຂຸມານີ້. ອີ່ຫຼີຫັ້ນ? ເອີ. ເອີ ຫັ້ນລະ ຄົນຫຼາຍ. ແຕ່ວ່າບໍ່ແນ່ນອນ ຢ້ານລົມປິວນີ້ ຄືວ່າຊິໄປຕິດອີກຢູ່ ຫາກກະຢ່າເຖາະ. ລະເດີນທາງມາແຕ່ບ້ານ ຫົນທາງແຫ້ງ ໂອ້ຍ ຍາວໄກແລ້ວ ລະບໍ່ເຄີຍມາດອກໃນເມືອງ ດັ່ງໝູ່ເຂົາຊຸມເຮົານີ້ ລະແນມເຫັນເຮືອນໄປ ເຈົ້າໄດ້ຍິນສຽງຄືຂ້ອຍບໍ່? ລະແນມເຫັນເຮືອນ ໄດ້ຍິນຢູ່ດອກ ອັນພີ່ນ້ອງທາງໜ້າເວທີເພິ່ນກໍໂຊກັນຢູ່ ກິນເບຍຢູ່. ດອກບ້ານເກົ່າ ບໍ່ວ່າທີ່ຊິມີຄົນການຄົນງານ ຂ້ອຍຄິດວ່າຢູ່ໃດເຈົ້ານີ້ຄ່ະ. ໂອ້ຍ ສາທຸເດ້ແມ່. ຄັນມີອີເດັກໄອ້ມີໂສດເດ້ແມ່. ເພາະວ່າຂ້ານ້ອຍກໍມີໂສດ ມີຜູ້ສາວມາສະໝັກການສະໝັກງານແຫ່ງນີ້ ເສື້ອຂາວນີ້ກໍຄົນໂສດ ອອກມາເດີ ມາເດີ ມາສະໝັກງານນຳຂ້ອຍເດີ. ເຈົ້າເບິ່ງຖະໜົນຫົນທາງຈະແມ່ນຫຼາຍເສັ້ນ ອ້າຍໄພ. ອັນເຈົ້າເຄີຍມາແລກເມືອງໃນນານຳເຂົາແມ່ນບໍ່ ອ້າຍໄພ? ບໍ່. ອ່ານໜັງສືພໍໄດ້ຢູ່ບໍ່? ບໍ່. ໂອ້ ອາໄສຫຍັງກໍບໍ່ໄດ້. ລະອ້າຍຂ້ອຍເອີຍ ແນມໄປມາ ໂອ້ຍ ຄາວນີ້ເຫັນຕຶກສູງດອກຫຼັງໃຫຍ່ ລະເຮົາພາກັນເຂົ້າໄປໃນ ໄປຖາມເບິ່ງເນາະ ທ້ອງອ້າຍໃນຄາວນີ້ ໃຫ້ຂັບໃຈອ້າຍພີ່ເອີຍ ໂອ້ ໂອ້ຍ ສາທຸແດ່ແມ່ ກະມີຄົນການຄົນງານມາສະໝັກກະຊິໄຄຢູ່ ພໍໄດ້ຂ້ານ້ອຍກະເບົາແຮງແດ່ອີນາງນີ້ນະ. ໂອ້ຍ ຫາມຶງເອີຍ. ອັນໂຊເຟີລົດຊີ້ມາທາງນີ້ ເພິ່ນວ່າມີບ່ອນເຮັດງານຫຼາຍຢູ່ ເຈົ້າລອງເຂົ້າໄປຖາມເບິ່ງກ່ອນ ຂ້ອຍຊິຖ້າຢູ່ທາງນອກເດີອ້າຍເດີ. ອ້າຍຊິເຂົ້າໄປກ່ອນ ມຶງຖືກະເປົາຖ້າກູຫັ້ນນະ ອ້າຍຊິເຂົ້າໄປ. ໂອ້ຍ ໂອ້ ມຶງຢູ່ນີ້ນີ້ ຫາມຶງ. ໂອ້ຍ ໂອ້ຍ ຫາມຶງເອີຍ ຜູ້ໃດເອີຍ ບັກຫ່າ ມຶງຈັ່ງ ຊິຂະໜາດບໍ່ເຄີຍວ່າບັດຜ່ານດ່ານຈັກເທື່ອ ແລ້ວບໍ່ມີດີບາດນີ້ ວ່າ ນີ້ຕ່ຳ ຄືບັກສະແໝນີ້. ໂອ້ ມຶງກະຄັກເນາະ. ເອີຍ ເອົ້າ ສ່ຽວ ເອົ້າ ກູເປັນສ່ຽວມຶງຕອນໄຫນ? ກວາດມາເລີຍ ສ່ຽວ ເອີ ສ່ຽວກະສ່ຽວ ຄົນທີ່ນີ້ຄືກັນ ສ່ຽວ ເອີ ສ່ຽວ. ໂອ້ ຫາມັນມາເຮັດນອກກູ. ມີຜ້າ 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 ບັກຫ່ານີ້ບໍ່ເຕະ ມີຜ້າ ຈະໄດ້ສ່ຽວ. ເອີ ໂອ້ຍ ກໍແຕ່ງໂຕງາມແທ້. ໂອ້ຍ ສ່ຽວກະສ່ຽວຊະ ເອົາຈັ່ງຊີ້ ເອົາເຂົ້າມາໃກ້ໆເຂົາແດ່. ໂອ້ຍ ປ້າຍໜັງສືບັກໃຫຍ່ບັກໃຫຍ່ ໂອ້ຍ ປ້າຍຫາແຕ່ແຕກຍັງ ກູຢືນຢູ່ນີ້ ມຶງຍັງບໍ່ແຮງຄັກກວ່າປ້າຍຕົວະ. ໂອ້ຍ ກູຈະວ່າມາຖືກໝ່ອງນີ້ແຫຼະ ຕາມເບິ່ງບາດນີ້. ເອົາ ເຈົ້າໄປຈັ່ງໃດມາຈັ່ງໃດດຽວນີ້? ໂອ້ຍ ຂ້ອຍເດີນທາງມາຫາເຮັດການເຮັດງານໄດ້ແລ້ວ ຈະໄດ້ເວີຍ. ມາເຮັດການເຮັດງານ. ໂອ້ຍ ໂອ້ຍ ສະມາຊິດີແທ້ບາດນີ້ ຈະເຫັນປ້າຍປະກາດຂ້ອຍຕິດໄວ້ຫັ້ນບໍ່ຕິ ສີ່ແຍກ ວ່າງນັ້ນແຫຼະ ປ້າຍບັກໃຫຍ່ຫັ້ນ ເພາະວ່າປ້າຍອີສານ. ໂອ້ ອັນນີ້ປ້າຍບໍລິສັດຂອງຂ້ອຍ. ໂອ້ຍ ວ່າຊັ້ນຊະບໍ່? ເອີ ຈະເປັນຫົວໜ້າຊະບໍ່ ຂ້ານ້ອຍ? ເອີ ຂ້ອຍເປັນຫົວໜ້າ. ວ້າຍ ຫົວໜ້າໃຫຍ່ເດ້ ຄັນບອກຊັ້ນ. ເອີ ຫົວໜ້າໃຫຍ່. ໂອ້ຍ ອັນຈະມາກັບໃຜດຽວນີ້? ຂ້ອຍມາກັບນ້ອງຊາຍ. ອໍ ຈະມາກັບນ້ອງຊາຍ. ເອີ ນ້ອງເຂີຍຂ້ອຍນີ້. ຄັນຄືເຈົ້ານີ້ ຂ້ອຍກໍບໍ່ຢາກຮັບປານໃດແຫຼະ. ມຶງອ່ານປ້າຍໄດ້ ມຶງອ່ານເບິ່ງຫັ້ນ ບໍ່ຖືກບ່ອນບໍ່? ອັນຫົວໜ້າບໍ່ນີ້? ປາດໂທ້ ຄົນໃນເມືອງເປັນຈັ່ງຊີ້ ໄອ້ໄພ ອັນ ເອີ ອັນສະບາຍດີເຈົ້ານາຍ ຄົນ ໂດຍ ຂ້ານ້ອຍ. ໂອ້ຍ ເອົາ ໄປໂດຍເຂົາອີກ. ອັນໝຸນໂຕໃຫ້ເບິ່ງແດ່. ໂອ້ຍ ມີແຕ່ເຫຼື້ອມຍາບໆ. ໂອ້ຍ ເປັນລົມຕາຍແນ່ເນາະ. ອັນ ຢ່າວ່າຊັ້ນວ່າຊີ້ເຖາະ ພວກຂ້ານ້ອຍນີ້ ອ້າຍນ້ອງນີ້ມານຳກັນນີ້ ອັນບໍລິສັດນີ້ຍັງຮັບຢູ່ບໍ່ ຫຼືວ່າເຕັມແລ້ວ? ອໍ ສະແດງວ່າເຈົ້າສະມາສະໝັກການສະໝັກງານບໍ່ຕິ? ໂດຍ ຂ້ານ້ອຍ. ໂອ້ຍ ເວົ້າເລື່ອງບໍລິສັດນີ້ກໍຂາດຫຼາຍຢ່າງຢູ່ເດ້ ຂາດຄົນການຄົນງານ ເອີ ນາຍບັນຊີກໍຂາດ ບັນຊີກໍຂາດ ເອີ ນັ້ນ ພວກທີ່ອັນບໍລິສັດອັນນີ້ມັນມີຫຼາຍຢ່າງເດີ ບໍລິສັດໝູ ຟາມໝູແດ່ ເອີ ຟາມອັນກະລານມັນແດ່ ເອີ ກົມໂຍທາເດີ ຫຼາຍຢ່າງນະ ມັນຂາດຫຼາຍຢ່າງດຽວນີ້. ອັນຈະວ່າຊັ້ນວ່າຊີ້ເຖາະ ຂ້ານ້ອຍກໍຢາກມາສະໝັກຢູ່ນີ້ລະ ຄັນວ່າຍັງຮັບຢູ່ກໍເລີຍ ມາສະໝັກຢູ່. ເອີ ຂ້ານ້ອຍ. ໂອ້ຍ ອັນຮັບແລ້ວບໍ່ ຫຼືຈັ່ງໃດດຽວນີ້? ອັນບໍ່ທັນໄດ້ຮັບດອກ ຂ້ອຍຕ້ອງຖາມນ້ອງຂ້ອຍກ່ອນນະ. ວ່າແຕ່ຊິໄດ້ງານ ກູວ່າຊິໄດ້ງານ ດີໃຈເບິດບັກຫ່າມຶງເອີຍ. ຈັ່ງໃດກະຢ່າ ເຈົ້າມາແລ້ວ ຂ້ອຍບໍ່ໃຫ້ເຈົ້າໄປທາງໃດມາທາງໃດ ບໍ່ໃຫ້ເຈົ້າຕົກການຕົກງານດອກ. ແຕ່ວ່າຂ້ອຍຖາມນ້ອງສາວຂ້ອຍກ່ອນ ເພາະວ່າມັນບໍ່ມີຂ້ອຍຜູ້ດຽວ ມັນມີນ້ອງສາວຂ້ອຍເປັນຜູ້ບໍລິຫານໃນບັນຊີ. ໂດຍ ຂ້ານ້ອຍ ເອົາແຕ່ເຈົ້ານາຍວ່າຊັ້ນດອກ. ກໍຈະຖ່າຍຢູ່ເດີ ຂ້ອຍຊິເອີ້ນນ້ອງສາວຂ້ອຍມາກ່ອນ. ຫຼ້າເອີຍ ຫຼ້າ. ໄປ. ໂອ້ຍ ເປັນຈັ່ງໃດອ້າຍ? ເຮົາກໍເລາະຫຼາຍໝ່ອງ ເມື່ອຍດຽວນີ້. ເປັນຈັ່ງໃດ? ດຽວນີ້ຫັ້ນມີຄົນການຄົນງານມາສະໝັກການສະໝັກງານດຽວນີ້. ຄົນງານ? ໂອ້ຍ ໄປທາງນີ້ລະເນາະ ເຮັດຕ້ອງການຢູ່ແໝ. ແຕ່ວ່າອ້າຍບໍ່ທັນໄດ້ເຂົ້າໃຈ ບໍ່ທັນໄດ້ຖາມຊື່ຖາມສຽງເຂົາດອກ ຈັກຊື່ວ່າຈັ່ງໃດບໍ່ທັນຈັກ. ໂອ້ຍ ເອົາແມ່ ເອົາແຕ່ວ່າມາສະໝັກງານກະ ອ້າຍກໍໄດ້ມາຫານ້ອງ ແລ້ວໃຫ້ນ້ອງໄປຖາມເຂົາເອງວ່າຊັ້ນດອກ. ຢູ່ໃສຊັ້ນ? ພາຂ້ອຍໄປເບິ່ງ ຂ້ອຍຊິ ເອົາ ກໍຢູ່ໜ້າບ້ານເຮົາພຸ້ນແຫຼະ. ຂໍແຕ່ມີຄົນມາສະໝັກ ສ່ຳນັ້ນກໍພໍລະ ດຽວຂ້ອຍເວົ້າເອງ ຂ້ອຍຈັດການເອງ. ເອົ້າ ສະບາຍດີ ສະບາຍດີເຈ້. ໂອ້ຍ ສະບາຍດີ. ເອີ້ນເຈ້ນີ້ຖືກຢູ່ບໍ່ ອ້າຍໄພ? ແມ່ນແລ້ວນ້ອງ ແມ່ນແລ້ວ. ເຈ້ໄທ. ໂອ້ ເຈ້ເນາະ. ຈະວ່າຄືຂ້ອຍບໍ່? ວ່າຈັ່ງ ເປັນຕາເບິ່ງ. ໂອ້ຍ ອີປອບນີ້ກໍ ໄປ ຕາໄດ້ຢູ່ບໍ່ ເປັນ ເຫັນເຂົາມາສະໝັກກະສະໝັກກັນ ກໍເປັນຕາເບິ່ງ ເປັນຕາຮັກ ເປັນຕາແພງ ເປັນຕາແພງ. ເຈ້ໃຫຍ່ເດ້. ຄົນຫ່າງຕັງມີກໍທຳມະດາຕົວະ. ອັນສະບາຍດີເຈ້ຄົນສວຍ. ໂອ້ຍ ຕາເຖິງທອງ ສະບາຍດີ. ອັນຍັງຮັບຢູ່ບໍ່ ຂ້ານ້ອຍ ຫຼືຈັ່ງໃດເນາະ? ຄົນການຄົນງານຫັ້ນ ໂອ້ຍ ກໍຍັງຮັບລະເນາະ. ຕ້ອງການຫຼາຍຄົນຢູ່ ແຕ່ວ່າ ໂອ້ຍ ມານຳກັນອ້າຍນ້ອງສອງຄົນນີ້ລະ. ມານຳກັນສອງຄົນນີ້ ຂ້ອຍເບິ່ງສີໜ້າສີຕາ ເບິ່ງໜ່ວຍການແລ້ວ ຂ້ອຍເບິ່ງເຈົ້ານີ້ ຂ້ອຍວ່າເຈົ້າບໍ່ແມ່ນຄົນແຖວເມືອງຂ້ອຍແມ່ນບໍ່? ປົກກະຕິແລ້ວນີ້ຊິຜ່ານໜ້າຜ່ານຕານີ້ຫຼາຍ ແລະຊິເຄີຍເຫັນຢູ່ ແລະຊິຄຸ້ນໆຢູ່ ແຕ່ວ່າເຈົ້ານີ້ຄືບໍ່ເຄີຍຈັກເທື່ອແໝ. ມາແຕ່ບ້ານນອກພຸ້ນດອກ. ມາແຕ່ບ້ານນອກ ຫວາ ຄົນບ້ານນອກ. ເອົ້າ ຈະມາແຕ່ບ້ານນອກ. ແມ່ນ. ຜູ້ໃດຢູ່ໃນໄຫບາດນີ້? ເອົ້າ ມັນຄົນລະ ຂ້ອຍນີ້ຢູ່ໃນໄຫຫົວໜ້າ. ອໍ ໂອ້ຍ ສົງໄສບັກນີ້ ຂ້ອຍກະອຸກກະອັ່ງນຳເຈົ້າອີ່ຫຼີເດ້. ມາ ມານີ້ຍາມເມື່ອມາເດີພໍ່ໜ້າ ອັນເຈ້ໃຫຍ່ຜູ້ໃຈດຽວ. ມຶງຢ່າພາກເຈ້ວ່າ ມຶງຖາມເຂົາຄັກໆເດີ. ສະຫງ່າງາມ ເຈົ້າກະເບິ່ງຕິລະ ເປັນຕາເອົາຊອດບໍ່ລະເຈົ້າວ່າ. ລະສົມວ່າຄົນຢູ່ທັງທີ່ໃນເມືອງດອກຄົນຊາ ກິລິຍາວາດເວົ້າບໍ່ຄືເຂົາດອກເຂົາສາຄຸນ. ໂອ້ຍ ກະສ່ຳກັນ ລະເຈ້ຂ້ອຍເອີຍ ມື້ນີ້ເນາະ ຊວນວ່າທ່ານເດີສອງເຖົ້າ ມາຂໍເພິ່ງບາລະມີແລ້ວ. ຊິວ່າຫຍັງເນາະ? ລະຂໍອາສາເປັນຄົນນຳ ຊິຢູ່ດອງໂຮງງານນີ້ ລະມີຫົວໃຈຄັນໜັກແໜ້ນ ບໍ່ຄອນແຄນດອກໄວ້ຫວັງ ຊິຂໍສູ້ຕໍ່ງານ ວຽກໃຫຍ່ໆນ້ອຍໆ ອົດສາສູ້ ແມ່ນບໍ່ຕິເດີຄຸນນາຍ. ໂອ້ໂອ້ ເວົ້າກະມ່ວນມ່ວນ. ອັນເວົ້າກັນມາຕັ້ງເຫິງ ເຈ້ນັ້ນຊື່ຈັ່ງໃດເນາະ? ໂອ້ ລືມບອກຊື່ ຖາມໄວ້ໃຫ້ໃຜເນາະ. ໂອ້ຍ ຖາມເບິ່ງເຈ້ໃຫຍ່ເບິ່ງ. ຄືຈັ່ງຊີ້ລະ ຂ້ອຍຊື່ວ່າສົມຫວັງຊັ້ນຕົວະ. ເຈ້ ບໍ່ຜິດຫວັງນີ້ແນ່ນອນ ນີ້ແມ່ນສົມຫວັງໂລດ. ອັນຫົວໜ້າຜູ້ຫຼໍ່ໆນີ້ຊື່ຈັ່ງໃດບາດນີ້? ໂອ້ຍ ອັນນີ້ ອັນນີ້ຫວາ ອັນນີ້ກໍສົມຫອຍຄືກັນ. ສົມຫອຍ ໂອ້ຍ ນີ້ລະ ສົມຫອຍ ຈັ່ງວ່າອອກມາເປັນແນວນີ້ຄ່ະ. ໂອ້ຍ ຢ່າຖືສາເຮົາເຖາະ ເຮົາບໍ່ປານໃດ. ແຕ່ວ່າຂໍຖາມຊື່ຖາມສຽງເຈົ້າຄືນແດ່ບາດນີ້. ຜູ້ຂ້າຊື່ບຸນຊູ. ອ້າຍນີ້ ຮະ? ຊື່ຫຍັງເກາະ? ອີຫຍັງອີກລະ? ຊື່ຜັກຊູ ບຸນຊູ ບຸນຊູ. ໂອ້ ຫາເອີຍ ເພິ່ນວ່າຜັກຊູຢູ່ດອນຕະຫຼາດ ຫາເອີຍ. ອັນຜູ້ນີ້ອ້າຍມານຳກັນຊະດອກ. ໂອ້ ນີ້ລາວຊື່ຫຍັງລະ ຜູ້ຫຼໍ່ໆ ຊື່ຫຍັງເກາະ? ຊື່ໄຜ? ຊື່ໄຜ? ເອີຍ ກໍເບິ່ງຫັ້ນແຫຼະ ຊື່ວ່າຈັ່ງໃດ? ເອົ້າ ໄຜກໍຍັງວ່າ ເອົ້າ ສໍລະເດ້ບາດນີ້. ແມ່ນຫຍັງ ວ່າມານຳກັນສອງຄົນ ມັນບໍ່ຈັກຊື່ກັນບໍ່ຫວາ? ກໍຍັງວ່າໃຜ ໃຜ. ເອົາ ກະຊື່ມຶງຫັ້ນ ຊື່ຫົວຂີ້ຫົວຫຼານ ຄືມາຖາມມັນ ຂ້ອຍມັນຊື່ວ່າຈານຫຼາຍ. ຊື່ຂ້ານ້ອຍນີ້ກະຊື່ໃຜກະຍັງວ່າ. ໂອ້ ຫາຂວາ ໂອ້ຍ ກູກະປຶກເຕີບ ອີ່ຫຼີບັກ ໄກ່ ເຂົ້າໃຈແລ້ວ ລາວຊື່ວ່າອ້າຍໃຜ? ໂອ້ຍ ແລ້ວກູບໍ່ຈັກເນາະ ເຈົ້າກະສໍ້ສົນ ເປັນຕາໜ່າຍເນາະ. ລະ ເອົ້າ ເຈ້ ວ່າ ເຈ້ສົມຫວັງ ເຂົາວ່າເຈ້ສົມຫວັງສັ່ງໄດ້ບໍ່ນີ້? ວ້າຍ ຂ້ານ້ອຍຢາກຖາມເລື່ອງເງິນເດືອນ ຂ້ານ້ອຍ. ໂອ້ ບໍ່ທັນໄດ້ເຮັດງານ ຖາມເງິນເດືອນ ເອົາ ໂອ້ຍ ຖາມເງິນເດືອນ ຖາມມາໂລດ. ເດືອນໜຶ່ງຫຼາຍປານໃດຂ້ານ້ອຍ? ຫ້ວຍ ເດືອນ ລື່ອງເງິນລ້ານຄຳເດືອນນີ້ມັນກໍຕາມໜ້າວຽກໄປ ບໍ່ແມ່ນວ່າຊິໃຫ້ສ່ຳກັນເບິດ. ໂດຍ ແຕ່ວ່າຂ້ອຍເບິ່ງລັກສະນະກ່ອນ ອັນຄືລາວນີ້ ຂ້ອຍເບິ່ງໜ່ວຍການຂອງລາວແລ້ວ ເໝາະທີ່ສຸດກໍຄືການໄປເປັນອັນຝ່າຍບັນຊີເນາະອ້າຍເນາະ. ດຽວໆໆໆ ອີຫຍັງອີກ? ເອົາ ຖາມໝູ່ບຸນຊູວ່າຊັ້ນ. ດຽວກັນເດີ ຄາວໜຶ່ງ ເຄຍກ່ອນ. ມຶງຖາມໃຫ້ລະອຽດເດ້ ເຂົາໂສດບໍ່ ຫຼືບໍ່ໂສດ? ຖ້າວ່າມີລູກມີເມຍ ຢ່າສົ່ງໄປເດັດຂາດ. ນີ້ຄືຄຳສັ່ງຂອງອ້າຍຫອຍ. ຢ່າພໍ ຂ້ອຍຊິເວົ້າອີ່ຫຍັງດອກ. ຊິໄດ້ງານບັດນີ້ລະ. ກຳລັງຊິເຮັດໜ້າທີ່ໃຫ້ເຂົາເຈົ້າ ຢ່າຟ້າວກ່ອນ. ດຽວໃຫ້ຂ້ອຍເວົ້າກ່ອນ. ອັນຄືເຈົ້ານີ້ ຂ້ອຍຊິມອບໜ້າທີ່ໃຫ້ເລີຍ ເອົາເປັນວ່າຂ້ອຍຮັບເຈົ້າມື້ນີ້. ຮັບແລ້ວ. ແຕ່ວ່າໜ້າທີ່ຂອງເຈົ້າກໍຄືການຝ່າຍບັນຊີເດີ. ບັນຊີພໍໄດ້ຢູ່ ບວກລົບຄູນຫານ. ໄດ້ຢູ່ຕິ? ໄດ້ຢູ່. ແຕ່ວ່າຂອງລາວນັ້ນ ຂ້ອຍກໍແນມເລັງເຫັນໄປນັ້ນລະ ໜ້າທີ່ຂອງລາວ. ໃຫ້ກິນໝາກພ້າວບໍ່? ໂອ້ຍ ບໍ່ຂຶ້ນດອກໝາກພ້າວ ຂ້ອຍຢ້ານສູງ ມັນຕົກມາມັນຍາກ. ລ້າງຂີ້ໝູ. ໂອ້ຍ. ເອົາ ເອົາ ດີກວ່າບໍ່ມີງານຕົວະ. ເຈົ້າຊິເອົາຄືບໍ່ເອົາ? ເຈົ້າກໍໃຫ້ເດືອນ 3 ລ້ານ ລາວກໍໃຫ້ເດືອນ 5 ລ້ານ. ອ້າຍບຸນຊູນີ້ ຫາກແຕ່ວ່າເລື່ອງເຮັດການເຮັດງານນີ້ກໍບໍ່ມີບັນຫາດອກ ຮັບຢູ່. ແຕ່ວ່າຂ້ອຍຢາກຈັກແນວໜຶ່ງ ຂ້ອຍຫຼົງຖາມເຈົ້າ. ເຈົ້ານັ້ນມີລູກມີເມຍ ມີຄອບມີຄົວແລ້ວໄປ? ຄັນວ່າມີ ສົມຫວັງຜູ້ນີ້ບໍ່ຮັບເດີ. ຢ່າວ່າຊີ້ວ່າຊັ້ນ ເພາະວ່າຮັບຄົນມີລູກມີເມຍ ມີຄອບມີຄົວມັນຍາກ. ມັນແມ່ນ ກະບັນລາ ລູກເຈັບລູກໄຂ້ ເມຍເປັນເມຍອອກລູກ ວ່າຊິວ່າອີກ. ຈັກໜ້ອຍກະວ່າລາການລາງານ. ລູກເພິ່ນໄຂ້ ກໍໄປຊື້ຢາໃຫ້ລູກກ່ອນ. ຊື້ຢາແນວອື່ນໃຜບໍ່ ຊື້ຢາໂຄດີດອກ. ເວົ້າໄປທົ່ວທີບທົ່ວແດນ. ເອົາ ບໍ່ແມ່ນຊະບໍ? ເປັນຈັ່ງໃດ ເປັນຈັ່ງໃດ? ເອົາ ຄືເວົ້າຄືອັນນີ້ໂລດແທ້. ມີບໍ່ມີກໍຕອບມາສັ້ນໆໂລດ. ເອົາເປັນວ່າບໍ່ມີເຈ້. ບໍ່ມີ. ໂອ້ຍ ດີແທ້. ຈັ່ງຊັ້ນກໍຕາຍຢູ່ໄດ້ກູວ່າ. ກໍມ່ວນໄປຕິແລ້ວ. ເອົາເປັນວ່າບໍ່ມີ. ເອົາເປັນຊີ້ຊະ ຄັນວ່າບໍ່ມີຈັ່ງຊັ້ນແລ້ວ ເອົາເປັນວ່າຮັບ ມື້ນີ້ບໍ່ຕ້ອງທັນເຮັດວຽກເຮັດງານ. ເຂົ້າໄປພັກຜ່ອນຢ່ອນອາລົມ ໄປຕົ້ມໄກ່ມື້ນີ້ ຊິໃຫ້ອ້າຍຫອຍນີ້ຂ້າໄກ່ສູ່ກິນ. ໂອ້ຍ ມື້ອື່ນຈັ່ງຄ່ອຍເລີ່ມວຽກເລີ່ມງານ. ໃຈດີແທ້ເນາະ ເຈົ້ານາຍ. ໃຈດີລະເນາະ. ສະແດງວ່າຮັບເລີຍດຽວນີ້ນະ. ຮັບ. ຮັບກະຮັບ. ໄປ ບໍ່ໄດ້ກິນຕົ້ມໄກ່ນຳກັນເນາະ ມື້ນີ້. ໂອ້ ໄປຕົ້ມໄກ່ກິນ ຫຼືຊິກິນໄກ່ຕົ້ມເນາະບາດນີ້. ເອົາໄປ ໄປກໍໄປຊະ.